ເພິ່ນຍັງເຮັດໃນລາຄາເກົ່າບໍ່ປີນີ້ ນາແຊງ 500,000 ບໍ່? ເຈີກັນອີກແລ້ວພີ່ນ້ອງເອີຍ ລະດູນາແຊງປີ 2025 ແຕ່ບໍ່ແນ່ໃຈວ່າລຸ້ນໃດ ດຽວເຂົ້າໄປເບິ່ງໃກ້ໆອີກຈັກແປັບໜຶ່ງກ່ອນ. ໂອ້ ເພິ່ນຈູດຕໍເຟືອງດຳຄີລີເລີຍພີ່ນ້ອງ. ເອົາ ເຮັດຈັ່ງໃດນີ້? ໂອ້ ເພິ່ນປາດຄັນນາອອກພີ່ນ້ອງ. ໄອ້ຢາ ສົງໄສເພິ່ນຈະລ່ວງເປັນໄຮ່ດຽວເລີຍມັ້ງ. ໂອ້ ຫຼຽວໄກໆ ອິນຊີທອງ. ໄອ້ຢາ ມາຕິດຕາມຮັບຊົມກັບປ່າວີທີ່ແດນລາວອີກທີໜຶ່ງພີ່ນ້ອງເອີຍ ກັບບັນຍາກາດຂອງລົດໄຖ ລົດໄຖນາປີ 2025 ລະດູນາແຊງພີ່ນ້ອງ. ໂອ້ ເພິ່ນປາດຄັນນານີ້ອອກ ແລ່ນບາດດຽວຈວດເລີຍ ສຳລັບຄັນນາ ກ້ຽງໄມ້ລາຍວ່າ ຕໍເຟືອງເພິ່ນກໍຈູດລຽບຮ້ອຍ. ເຮັດເຮືອນມີນ້ອຍ ເຮັດ ເພິ່ນມີ ຄືວ່າເຫັນເປັນໜອງແດ່ ແລ້ວກະຖົມທີ່ແມ່ນບໍ່? ສົງໄສມີແຜນປຸກສ້າງ ປຸກເຮືອນ ເຮືອນນ້ອຍ. ກະຊິງ່າຍຢູ່ເນາະ ເພາະວ່ານ້ຳມັນສະດວກເດ້ເນາະ ເຂດນີ້ເນາະ. ແມ່ນໆ. ຕົກມາລະດູນີ້ ປີນີ້ 2 ປີ. ລາວເປັນເຈົ້າຂອງນາ ເຈົ້າຂອງນາທີ່ກຳລັງບຸກເບີກ ຄັນນານີ້ກໍອອກໝົດເລີຍ. ເພິ່ນຍັງເຮັດໃນລາຄາເກົ່າບໍ່ປີນີ້ ນາແຊງ 500,000 ບໍ່? 500,000 500,000. ໂອເຄ. ອັນກຽມນີ້ບໍ່? ແມ່ນໆ. ແບບວ່າເຮົາທັງໄຖທັງປັ່ນພ້ອມຕິແມ່ນບໍ່? ໂດຍໆ. 500,000 ກີບເນາະ ລາຄາເກົ່າ ສຳລັບລະດູນາປັງ ນາແຊງ. ຫຼັງຈາກເຮົາໄຖແບບຊີ້ແລ້ວ ອັນແຜນການເຮົາເຮັດຈັ່ງໃດ? ເຮົາຊິຫວ່ານເອົາບໍ່ ຫຼືຈັ່ງໃດ? ຄິດວ່າ ຫວ່ານ ເຮົາໄຖໂບມ ເຮົາໄຖຕາກແດດແລ້ວ ບັດນີ້ເອົານ້ຳເຂົ້າແມ່ນບໍ່? ແລ້ວກໍປັ່ນແມ່ນບໍ່? ປັ່ນແລ້ວກໍເຮົາກໍຫວ່ານແມ່ນບໍ່? ເຮັດແບບນີ້ງ່າຍກວ່າເນາະ. ເອົາ ຕິດຕາມຮັບຊົມພີ່ນ້ອງເອີຍ ການໄຖນາຂອງ ເບິ່ງລັກສະນະການໄຖຂອງເພິ່ນພີ່ນ້ອງ ກັບໄອ້ບ່າວນ້ອຍ ຂອງທ້າວນ້ອຍ. ບໍ່ໄດ້ເຈີກັນມາດົນລະ ສຳລັບການວຽກໄຮ່ງານນາຂອງເພິ່ນນີ້ນະ. ໂອ້ ໂຕນີ້ເພິ່ນຈົກໜອງ ກຽມເພື່ອຈະເຮັດປຸກສ້າງເປັນເຮືອນເປັນຊານຫັ້ນລະວ່າ ສຳລັບຈຸດນີ້. ພໍດີມາເຈີເພິ່ນ ໂອ້ ເພິ່ນແລ້ວໄປຫຼາຍແລ້ວເດ້ພີ່ນ້ອງ ສອງສາມໄຮ່ລະ. ສຳລັບງານນີ້ໄອ້ບ່າວນ້ອຍລຸຍ. ເບິ່ງເຕັກນິກການໄຖຂອງເພິ່ນ ຮູ້ສຶກວ່າຈະບໍ່ມີການເກັບມຸມເລີຍ. ເຮັດຈັ່ງໃດກໍໄດ້ ຖ້າແນມວ່າໃຫ້ມັນລະອຽດຂອງເພິ່ນ ວາງລົງໄປ. ເຮັດຈັ່ງໃດ ຍ່າງຕາມຫຼັງເບິ່ງ ອູ້ ຄືວ່າໄງ່ທວນໆແທ້ລະ ດຳປຶດວ່າ. ໂອ້ຍ ແນວລາວອັນຈູດຕໍເຟືອງໃໝ່ເດ້ເນາະ. ມາຍ່າງຕາມຫຼັງລົດໄຖຂອງໄອ້ບ່າວນ້ອຍອີກເທື່ອໜຶ່ງກ່ອນພີ່ນ້ອງ. ລະດູນາແຊງພີ່ນ້ອງ ລະດູນາປັງ ປີ 2025 ຢູ່ໃນຊ່ວງເດືອນທັນວາ. ຕິດຕາມຮັບຊົມບັນຍາກາດການໄຖ ລັກສະນະການໄຖນີ້ກໍແມ່ນໄຖໂບມເຟືອງພີ່ນ້ອງ. ບໍ່ແມ່ນ ເອີຍ ເວົ້າຜິດເວົ້າຖືກພີ່ນ້ອງເອີຍ. ໄຖຕາກແດດວ່າຊັ້ນເຖາະໄປ. ໄຖດິນ ໄຖຕາກແດດເພື່ອໃຫ້ດິນມັນມີຄຸນນະພາບຫັ້ນນະວ່າ ໄດ້ມີການພັກຜ່ອນ ຫຼືວ່າພັກຟື້ນ ຂ້າເຊື້ອລາຕ່າງໆໃນດິນຫັ້ນລະວ່າ ຕາກແດດໄວ້. ຫຼັງຈາກນັ້ນກໍພາຍໃນປະມານ 1 ອາທິດ ຫຼື 2 ອາທິດນີ້ ເພິ່ນກໍຈະປ່ອຍນ້ຳເຂົ້າ. ຫຼັງຈາກປ່ອຍນ້ຳເຂົ້າແລ້ວກໍປັ່ນແລ້ວ ບັດນີ້ເອົາໂຣຕາຣີມາປັ່ນ. ເຮັດຈັ່ງໃດ ຖອຍ ຖອຍຫຼືບໍ່ຖອຍ? ອູ້ ເຕັກນິກຂອງເພິ່ນບໍ່ໄດ້ຫຼາຍເລື່ອງເດ້ ກັບໄອ້ບ່າວນ້ອຍນີ້ ບໍ່ຈຳເປັນຕ້ອງເກັບມຸມກໍໄດ້ ຫຼືວ່າຈະເກັບມຸມຕາມຫຼັງ. ດຽວເຮົາເບິ່ງໄປກ່ອນພີ່ນ້ອງ ວ່າເພິ່ນຈະເຮັດລັກສະນະໃດ. ວາງລົງໄປເລີຍ ແຕ່ວ່າຜົນສຸດທ້າຍເພິ່ນກໍຈະເອົາໂຣຕາຣີມາປັ່ນຄືເກົ່າຫັ້ນລະວ່າ. ເວລາປ່ອຍນ້ຳເຂົ້າມານີ້ກໍອ່ອນເອເລແລ້ວພີ່ນ້ອງ ດິນເຂດນີ້ນະ. ຈຸດນີ້ກໍຄືຄອງ 8 ພີ່ນ້ອງ ສປປ ລາວ ຄອງ 8 ຄອງ 9 ຢູ່ເຂດນາທົ່ງຮາບພີ່ນ້ອງ ຂຶ້ນຢູ່ກັບບ້ານທ່າສົມມໍ ເມືອງໄຊທານີ ນະຄອນຫຼວງວຽງຈັນ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳ ວ່າທາງ ສປປ ລາວ ເພິ່ນເຮັດກັນຈັ່ງໃດເນາະ ລະດູນາປີນາແຊງ ການເປັນຢູ່ຂອງເພິ່ນ. ໂອ້ ເພິ່ນວາງໄຖ ຮູ້ສຶກວ່າຈະເປັນໄຖຫົກຈານພີ່ນ້ອງ. ສຳລັບຄູໂບຕ້າລຸ້ນນີ້ ແໝ ກ່ອນຊິໄຖລາວນຽນເລີຍ. ສັງເກດເບິ່ງລາວໄຖມາແລ້ວຫັ້ນ ບໍ່ມີເປັນຄູເປັນຮ່ອງເລີຍພີ່ນ້ອງ ລຽນຈຶດເລີຍ. MU 6240 ພີ່ນ້ອງ ສຳລັບຄູໂບຕ້າ ມາຈາກບໍລິສັດອິນຊີທອງ. ສຳລັບລົດລຸ້ນນີ້ ໂອ້ ວາງຢອງຂະໜາດເລີຍ ໄອ້ບ່າວນ້ອຍ ບໍ່ເປັນຫຍັງ ແລ່ນ ເອີຍ ໄປ ຄົນບໍລິການເຂດທົ່ງຮາບ ເຂດທ່າສົມມໍນີ້ ມີແຕ່ໄອ້ບ່າວນ້ອຍນີ້ແຫຼະພີ່ນ້ອງ ບໍລິການທຸກລະດັບ ປະທັບໃຈຊາວໄຮ່ຊາວນາເຮົາ. ເຮີບ ກຳລັງແຕ່ງ ໃນຊ່ວງລະຫວ່າງແຕ່ງ ກໍເລີຍໄດ້ຖອຍຫຼັງ ເພື່ອຖ້ຽວຕໍ່ໄປຈະໄດ້ລຽນຊື່ແບບຍາວໆ ແບບຈວດໆ ວ່າຊັ້ນໄປ. ເມື່ອກີ້ນີ້ນ້ຳມັນແຊກໜ້ອຍໜຶ່ງເດ້ ເພິ່ນກໍເລີຍປາດ ເພື່ອໃຫ້ມັນເປັນແລວຊື່ວ່າຊັ້ນໄປ. ຫຼັງຈາກນີ້ຕໍ່ໄປແລ້ວ ເພິ່ນກໍແລ່ນແບບຍາວໆ ຈວດໆ ເລີຍ ໄປ. ໂອ້ ລົດກໍຄົນເໝາະສົມກັນດີ ກໍຈະໃຫຍ່ກວ່າ 50 ໜ້ອຍໜຶ່ງພີ່ນ້ອງ ໃຫຍ່ກວ່າລົດແອວວ່າຊັ້ນໄປ MU. ອຸ້ຍ ສົງໄສເຈີແຜ່ນໄອ້ຊີມັງ. ໜ້າເພິ່ນກໍຢູ່ຕິດກັບແຄມທາງເລີຍພີ່ນ້ອງ. ໂອ້ ຄັກຫຼາຍ ພຸ້ນ ລົດກະບະແລ່ນຢູ່ທາງເທິງພຸ້ນ ປານຈະຫຼວດ ໄປ. ກໍຈະມີຂີ້ຝຸ່ນແດ່ພີ່ນ້ອງເອີຍ ໂອ້ ເພາະວ່າເພິ່ນຈູດອັນນ່າ ຕໍ່ເຟືອງໃໝ່ໆ ເດ້ເນາະ. ຫຼັງຈາກເສັດສິ້ນພາລະກິດກ່ຽວກັບວຽກໄຮ່ງານນາ ນາປີ ລະດູເກັບກ່ຽວນາປີຜ່ານພົ້ນໄປ ເພິ່ນກໍຕໍ່ນາແຊງແບບນີ້ແຫຼະພີ່ນ້ອງ. ສປປ ລາວ ຈະໝູນວຽນລັກສະນະນີ້ທຸກໆ ປີ. ການເຮັດນາເພິ່ນກໍສືບທອດກັນມາແຕ່ດຶກດຳບັນແລ້ວກໍວ່າໄດ້ແຫຼະ ສຳລັບຢູ່ເຂດນີ້ນີ້ເນາະ ບໍ່ວ່ານາປີນາແຊງ ຫຼັງຈາກແລ້ວນາປີເພິ່ນກໍຕໍ່ນາແຊງເລີຍ. ມາ ອວຍໄປ ຕັ້ງລຳໃໝ່. ໂອ້ ດິນຈະແຂງໜ້ອຍໜຶ່ງວ່າ. ໄອ້ບ່າວນ້ອຍໃຫ້ບໍລິການພີ່ນ້ອງໄທເຮົາເຮັດໄຮ່ເຮັດນາ ເພິ່ນກໍເນັ້ນຄຸນນະພາບເດ້ ຈຸດໃດເພິ່ນບໍ່ດີບໍ່ງາມ ເພິ່ນກໍຖອຍຫຼັງເອົາຄືນເດ້. ສຳລັບໄອ້ບ່າວນ້ອຍນີ້ນະ ເຖິງວ່າຈະວາງໄຖບໍ່ນຽນ ແຕ່ວ່າຫາກ ເດ້ ເວົ້າບໍ່ທັນສຸດຄວາມ ຖອຍຫຼັງເອົາລະເດ້ ມັນຢາກແຫ້ງວ່າຊັ້ນ ໄດ້ຍິນສຽງຈົ່ມຢູ່ ໂອ້ ມັນແຫ້ງວ່າຊັ້ນນີ້. ເຖິງມັນຈະແຫ້ງຈັ່ງຊີ້ນີ້ກໍບໍ່ມີບັນຫາພີ່ນ້ອງເອີຍ. ຫຼັງຈາກປ່ອຍນ້ຳເຂົ້າມາ ເພິ່ນກໍເອົາໂຣຕາຣີມາປັ່ນ ກະນຽນຄືກັນຫັ້ນລະຫວາ. ໄປ ຊ່ວງນີ້ເປັນຊ່ວງຫົວງານ. ຫູ ຄວັນກຸບວ່າ ປັ່ນບັ້ງໄຟຂຶ້ນໝົດມື້. ມາ ຖອຍ. ຫຼັງຈາກຜ່ານພົ້ນໄປກັບໄອ້ບ່າວນ້ອຍນີ້ ໂອ້ ຕອນນັ້ນກໍລຸຍຕິດຕາມລາວກັບບັນຍາກາດຂອງລົດກ່ຽວ. ເວົ້າພື້ນຝີມືຂອງລາວນີ້ກໍລົງຈາກລົດກ່ຽວເຂົ້າ ໂດດຂຶ້ນລົດໄຖແບບຊີ້ລະພີ່ນ້ອງ. ຊິມີພອນສະຫວັນຫຼາຍດ້ານ ບໍ່ວ່າຊິເປັນລົດກ່ຽວເຂົ້າ ຫຼືວ່າລົດໄຖນາເພິ່ນນີ້ນະ. ມາ ຍ່າງຕາມຫຼັງອີກແປັບໜຶ່ງກ່ອນພີ່ນ້ອງ ອີກຮອບໜຶ່ງກ່ອນ. ກໍຢູ່ໃນລາຄາເກົ່າລາຄາເດີມພີ່ນ້ອງເອີຍ ຢູ່ເຂດນີ້ນະ ທັງໄຖທັງປັ່ນພ້ອມໃນ 500,000 ກີບ. ຖ້າຫາກເປັນວ່າທາງເປັນ ຖ້າຫາກວ່າເປັນເງິນໄທກໍຢູ່ປະມານ ດຽວຄິດເບິ່ງກ່ອນ ເທົ່າໃດເນາະ ລືມລະ. ປະມານ 700 ກວ່າບາດພີ່ນ້ອງ ຕໍ່ 1 ໄຮ່ເນາະ. ປະມານ 730 ບາດ 750 ບາດ ປະມານນີ້ແຫຼະ ຖ້າວ່າເປັນເງິນໄທຫັ້ນນະ. ແຕ່ຢູ່ລາວນີ້ຄິດໄລ່ຖືກຢູ່ໄຮ່ໜຶ່ງ 500,000 ກີບ ໄຖປັ່ນພ້ອມ. ຖ້າຫາກວ່າໄຖຢ່າງດຽວກໍແບ່ງເຄິ່ງໂລດແຫຼະ ໄຖຢ່າງດຽວນີ້ກໍມີແຕ່ 250,000 ວ່າຊັ້ນຕໍ່ໄປ. ເວົ້າສູ່ກັນຟັງພີ່ນ້ອງເອີຍ ລາຄາບໍ່ວ່າຊິນາປີນາແຊງລາຄາດຽວກັນ. ບໍລິການໃຫ້ຊາວໄຮ່ຊາວນາເຮົາ ເພື່ອເປັນກຳລັງໃຈໃຫ້ຄົນເຮັດໄຮ່ເຮັດນາຫັ້ນລະຫວາ. ກະດູກສັນຫຼັງຂອງຊາດພີ່ນ້ອງເອີຍ ຫຼັງສູ່ຟ້າໜ້າສູ່ດິນ ຊາວໄຮ່ຊາວນາ ຕົ້ນທຶນຢາກສູງສະໄໝຊຸມື້ນີ້ນະ. ເຮັດນາກະບໍ່ແມ່ນທຳມະດາເດ້ ລົງທຶນຫຼາຍຄືກັນວ່າຊັ້ນຕໍ່ໄປ. ມາ ຖອຍ. ດ້ານບໍລິການໄອ້ບ່າວນ້ອຍນີ້ ໃຫ້ເຈົ້າພາບເພິ່ນພໍໃຈຫັ້ນລະຫວາ. ສຳລັບການບໍລິການ ບໍ່ວ່າຈະເປັນງານໄຖ ຫຼືວ່າງານປັ່ນ ໄປ ລຸຍ. ຮູ້ສຶກວ່າເຟືອງຈະເຂົ້າປາກແລ້ວພີ່ນ້ອງເອີຍ. ເອົາລາຄາມາເວົ້າສູ່ກັນຟັງພີ່ນ້ອງເອີຍ ບໍ່ວ່າຈະເປັນນາປີ ນາແຊງ ນາປັງຕ່າງໆ ໃນປີ 2025 ຫຼືວ່າຫາປີ 2026 ກໍຢູ່ໃນລາຄາດຽວກັນ ໄຮ່ໜຶ່ງ 500,000 ກີບ ຖ້າແປວ່າເປັນເງິນໄທກໍປະມານ 730 ປະມານນັ້ນພີ່ນ້ອງເອີຍ ປະມານ 700 30 ບາດຕໍ່ໜຶ່ງໄຮ່ ວ່າຊັ້ນຕໍ່ໄປ ເລົ່າສູ່ກັນຟັງ. ໂອ້ ຊ່ວງນີ້ເພິ່ນຕັດຄັນນາອອກ ໄຖຜ່ານເປັນໄຮ່ດຽວເລີຍ ກໍສຳບາຍຄືກັນເດ້ພີ່ນ້ອງ. ລວດດຽວເລີຍ. ເພິ່ນວ່າແລ່ນໄວບໍ່ໄດ້ວ່າຊັ້ນເດ້. ຄັນແລ່ນໄວແລ້ວຂີ້ຝຸ່ນມັນໄງ່ໃສ່ດັງວ່າຊັ້ນເດ້. ເພິ່ນເລີຍແລ່ນຊ້າໆ. ເພາະວ່າເຂົາເຈົ້າຈູດເຟືອງ ຈູດຕໍເຟືອງໃໝ່ໆວ່າຊັ້ນເດ້. ກໍເລີຍໃຫ້ມີບັນຫາກ່ຽວກັບຂີ້ຝຸ່ນ ເຂົ້າໄປຫາກອງອາກາດແດ່ ເຂົ້າໄປຫາຄົນຫາລົດຫັ້ນລະວະ. ເພິ່ນກໍເລີຍແລ່ນຊ້າໆ ພີ່ນ້ອງເອີຍ. ເຫັນວ່າຈັ່ງຊີ້ນີ້ເພິ່ນເພື່ອວ່າອັນນັ້ນມັນໄງ່ວ່າຊັ້ນເດ້. ໄປຕິດຕາມຮັບຊົມໄປເລື້ອຍໆ ພີ່ນ້ອງ. ໂອ້ ຢາກສູ້ແສງໜ້ອຍໜຶ່ງ. ເອົາ ສະຫຼຸບສຸດທ້າຍລະຄົມລາຄາກໍດັ່ງທີ່ກ່າວໄປເມື່ອກີ້ແຫຼະພີ່ນ້ອງເອີຍ. ມາເຖິງໃນວາລະນີ້ກໍຂໍຂອບໃຈກັບອ້າຍບ່າວນ້ອຍທີ່ໃຫ້ໂອກາດໄດ້ມາຖ່າຍຄລິບວິດີໂອໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມ ສົມທຽບກັນລະຫວ່າງໄທລາວ ລາຄາ ລະຄົມລາຄາເປັນຈັ່ງໃດເນາະ ເລົ່າສູ່ກັນຟັງພີ່ນ້ອງເອີຍ. ຂໍຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ. ສະບາຍດີ.